50 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງວຽກງານໂຍທາທິການ ແລະ ຂົນສົ່ງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ກ້າວເຂົ້າສູ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັກລັດຖະບານ ກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ຖືເອົາວຽກງານກໍ່ສ້າງພື້ນຖານໂຄງລ່າງເປັນຂະແໜງເສດຖະກິດ, ໂດຍສະເພາະແມ່ນການຂະຫຍາຍເສັ້ນທາງຄົມມະນາຄົມລົງສູ່ຊົນນະບົດ ເປັນບຸລິມະສິດທີໜຶ່ງ, ເຮັດໃຫ້ລະບົບຕາໜ່າງເສັ້ນທາງໄດ້ຮັບການພັດທະນາແຕ່ເໜືອເຖິງໃຕ້, ລວມເກືອບ 60,000 ກິໂລແມັດ, ເພີ່ມຂຶ້ນແປດກວ່າເທົ່າ ທຽບໃສ່ປີ 1975 ທີ່ມີພຽງ 7,400 ກິໂລແມັດ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ໃຫ້ສຳພາດຕໍ່ໜັງສືພິມປະຊາຊົນ ສຽງຂອງສູນກາງພັກ ວ່າຕະຫຼອດໄລຍະ 50 ປີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໄດ້ສຸມໃສ່ພັດທະນາໂຄງລ່າງພື້ນຖານຕ່າງໆ ໃຫ້ມີການຂະຫຍາຍຕົວຢ່າງບໍ່ຢຸດຢັ້ງ ແລະ ມີບາດກ້າວຂະຫຍາຍຕົວກ້າວກະໂດດ, ເຊັ່ນ ການສ້າງທາງດ່ວນ, ທາງລົດໄຟ ແລະ ບັນດາທ່າບົກຕ່າງໆ ເພື່ອອຳນວຍຄວາມສະດວກໃຫ້ແກ່ການເຊື່ອມໂຍງເຊື່ອມຈອດກັບພາກພື້ນ ແລະ ສາກົນ, ສ້າງເງື່ອນໄຂໃຫ້ແກ່ການເຂົ້າເຖິງຕະຫຼາດພາກພື້ນ ແລະ ສາກົນ, ສ້າງເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດ, ສັງຄົມ ແລະ ການດຳລົງຊີວິດຂອງປະຊາຊົນ. ມາຮອດປັດຈຸບັນ, ລະບົບຕາໜ່າງເສັ້ນທາງໃນທົ່ວປະເທດ ມີລວງຍາວເກືອບ 60,000 ກິໂລແມັດ, ທຽບໃສ່ປີ 1975 ມີລວງຍາວ 7,400 ກິໂລແມັດ, ແມ່ນເພີ່ມຂຶ້ນຫຼາຍກວ່າແປດເທົ່າຕົວ. ໃນນັ້ນມີທາງປູເບຕົງຍາວ 910 ກວ່າກິໂລແມັດ, ທາງປູອາສຟັນຍາວ 1,430 ກວ່າກິໂລແມັດ, ມີຂົວທັງໝົດ 12,723 ຂົວ, ຍາວ 218 ກວ່າກິໂລແມັດ, ທຽບໃສ່ປີ 1986 ເພີ່ມຂຶ້ນກວ່າ 128 ເທົ່າ. ໃນນີ້ມີທາງປູຢາງທີ່ໄປເຖິງທຸກເທດສະບານແຂວງ ແລະ ມີເສັ້ນທາງປູຢາງ ແລະ ເສັ້ນທາງດິນແດງ ທ່ຽວໄດ້ສອງລະດູ ເຂົ້າເຖິງ 148 ເມືອງໃນຂອບເຂດທົ່ວປະເທດ, ກວມເອົາ 100%. ໝາຍຄວາມວ່າຕາໜ່າງເສັ້ນທາງສາມາດໄປເຖິງທຸກແຂວງ ແລະ ທຸກເມືອງໃນທົ່ວປະເທດ. ໃນນັ້ນມີ 147 ເມືອງທີ່ມີເສັ້ນທາງປູຢາງເຂົ້າເຖິງ, ຊຶ່ງກວມເອົາ 99.3% ຈາກທັງໝົດ 148 ເມືອງໃນຂອບເຂດທົ່ວປະເທດ. ນອກຈາກນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຍັງໄດ້ເອົາໃຈໃສ່ພັດທະນາບັນດາຕາໜ່າງຄົມມະນາຄົມຂົນສົ່ງ, ເຊື່ອມໂຍງເສັ້ນທາງພາຍໃນປະເທດກັບບັນດາປະເທດໃກ້ຄຽງ ຕາມແລວເສດຖະກິດໃນອະນຸພາກພື້ນ ໃຫ້ໄດ້ມາດຕະຖານສາກົນ, ໂດຍສາມາດຍົກລະດັບຕາໜ່າງເສັ້ນທາງຫຼວງແຫ່ງຊາດ ທີ່ເປັນທາງຫຼວງອາຊຽນ ແປດຕອນທາງ ຍາວ 2,850 ກິໂລແມັດ. ອັນພົ້ນເດັ່ນແມ່ນໄດ້ສຳເລັດການກໍ່ສ້າງ ແລະ ເປີດການນຳໃຊ້ທາງດ່ວນນະຄອນຫຼວງວຽງຈັນ-ວັງວຽງ, ກໍ່ສ້າງ ແລະ ເປີດການນຳໃຊ້ເສັ້ນທາງລົດໄຟລາວ-ຈີນໃນປີ 2021. ທ່ານ ເຫຼັກໄຫຼ ສີວິໄລ ໃຫ້ຮູ້ຕື່ມວ່າ ໃນນາມຄະນະພັກ, ຄະນະນຳຂອງກະຊວງໂຍທາທິການ ແລະ ຂົນສົ່ງ ຂໍໃຫ້ຄຳໝັ້ນສັນຍາຕໍ່ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຈະຢືນຢູ່ຄຽງຂ້າງພັກ ແລະ ຮ່ວມກັບພະນັກງານ, ສະມາຊິກພັກພາຍໃນກະຊວງ ເພື່ອປະກອບສ່ວນໃນການຈັດຕັ້ງປະຕິບັດມະຕິ, ຄຳສັ່ງຕ່າງໆຂອງພັກ ວາງອອກໃຫ້ປາກົດຜົນເປັນຈິງ, ແນໃສ່ພ້ອມໃຈກັນປົກປັກຮັກສາລະບົບໃໝ່ຂອງພວກເຮົາ ແລະ ພັດທະນາປະເທດຊາດອັນແສນຮັກໃຫ້ຈະເລີນຮຸ່ງເຮືອງຢ່າງບໍ່ຢຸດຢັ້ງ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.